ໂອ້ ຄັກເອີຍ. ບໍ່ທັນເອົາລົງ ຢາກດຶງມັນໄປກ່ອນ. ເອົາ ໂອເຄ. ໂອ້ຍ ມັນ ຕະປູ 12 ເລີຍ ຊຽນຂະໜາດຊ່າງ. ໂອ້ຍ ນິ່ງເປັນນິ່ງ. ເປີດທາງກະທາງອ້າຍຊ່າງແດງເພິ່ນໄວຂະໜາດນັ້ນ. ໂອ້ ປະກອບຫວີ ທາງນັ້ນກະປ້ຳກົກໄມ້ ບໍ່ທັນຖ່າຍ ປ້ຳກົມຄຸມ. ໂທ້ ໂອ້ຍ ນ້ອງຈັນທະນາ. ໂທ້ ພີ່ນ້ອງເອີຍ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ກະຍິນດີຕ້ອນຮັບເຂົ້າສູ່ຊ່ອງລາວຊາຍ Channel ພີ່ນ້ອງເອີຍ. ມື້ນີ້ມາສອງຄົນພີ່ນ້ອງເອີຍ ມາລອບແລງ ທາງອ້າຍບ່າວນົງເພິ່ນອອກເມືອ ມາກັບບ່າວມິກພີ່ນ້ອງເອີຍ. ອັບເດດທາງຊ່າງລອບຄ່ຳ ທາງຊ່າງແດງເພິ່ນຍັງບໍ່ທັນໄດ້ເມືອພີ່ນ້ອງເອີຍ. ໂທ້ ເພິ່ນຊິປະກອບຫວີເລີຍບໍ່ນີ້? ຄືວ່າໄວວ່າອີ່ຫຼີພີ່ນ້ອງເອີຍ. ກຳລັງມາມື້ແລກ ກະລົງມືເລີຍພີ່ນ້ອງເອີຍ. ໄປໆ ພີ່ນ້ອງ ໄປຫາທາງຊ່າງ ຊ່າງອ້າຍແດງພີ່ນ້ອງເອີຍ. ໂທ້ ລົດເລັວ. ເອົາ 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 ໄປທາງໃດອີກບາດນີ້? ເອົາແລ້ວ. ໂທ້ ປະກອບເລີຍບໍ່? ສະບາຍດີເດີ. ໂດຍ ສະບາຍດີ. ສະບາຍດີເດີ. ປະກອບເລີຍແຫຼະ ປະກອບເລີຍເນາະ. ໂອ້ ໄວວ່າອີ່ຫຼີ. ຕອກເລີຍບໍ່? ລົງ ດຶງເສົາລົງອີກຕິ. ເອົາ ໄດ້ບໍ່? ປາໂທ້ ລວດເລັວທັນໃຈພີ່ນ້ອງເອີຍ. ຢ້ານຕົວໄມ້ທອງບໍ່ເທິງ ຕົວໃດ ຕົວໃດ ຮະ ນີ້ບໍ່ ແລ້ວໄປໃສ່ບໍ່ຖືກ. ສະບາຍດີເດີ ບ່າວມິກ. ມາກັບບ່າວມິກພີ່ນ້ອງ. ກຳລັງຕອນເຊົ້າ ຕອນແລງປະກອບເລີຍ ໄວເລີຍ. ວ່າມັນຢູ່ແຄ່ມັນຖືກແລ້ວ ໃສ່ກະຖືກມັນນະ. ແນບ ແນບ. ສະບາຍດີເດີ. ສະບາຍດີ. ແລ້ວລະບໍ່? ເທ ແລ້ວ. ໂອ້ ໄວເນາະ. ຮະ? ບໍ່ໄດ້ຍິນນະ. ແນວໃດ? ບໍ່ໄດ້ຍິນ ຢູ່ໃກ້ໂພດ. ແນວໃດ? ຊ່າງຕົກໃຈບໍ່? ໄດ້ຍິນເລີຍບໍ່? ນີ້ຈັກສະຕິງເພິ່ນມີເດ້. ໄດ້ຢູ່ບໍ່? ຄັນໄດ້ນີ້ ລອງຖາມເບິ່ງ. ບໍ່ ຈັກສະຕິງມີບໍ່? ຢືມເລີຍ ນີ້ຈັກ ເພິ່ນຢືມ. ມື້ອື່ນ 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 ຊິເຂົ້າເລີຍ ຄັນມື້ອື່ນນີ້ຊິເອົາເຂົ້າເລີຍ ຄັນວ່າມີ ນີ້ເລີຍຈັກ ຈັກຢູ່ມັນຕາຍເລີຍ ຈັກເຫັນມື້ນັ້ນເພິ່ນເອົາມາຕັດອັນນັ້ນເດ້ ຢືມເພິ່ນຊິບໍ່ໄດ້ບໍ່? ພັກຜ່ອນເນາະ ຈັກມື້ໜຶ່ງເນາະ ເວົ້າບໍ່ແຮງບໍ່ໄດ້ຍິນ ນີ້ ຈັກວັນມີ ຈັກສະຕິນບໍ່ມີ ແອະ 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 ຕົວແອະ ສະບາຍດີເດີ ເອົາໃໝ່ ບ່າວມິກ ມາສອງຄົນມື້ນີ້ພີ່ນ້ອງເອີຍ ເປະເລີຍ ໂອເຄ ອັນນັ້ນເຮົາປະກອບເລີຍ ເອົາເລື່ອຍ ເລື່ອຍ ເລື່ອຍບໍ່ຂາດນະ ມັນໃຫຍ່ເນາະ ຖ້າມັນນ້ອຍໄດ້ຢູ່ດອກ. ໂອ້ຍ ເອົາດຽວນີ້ເລີຍເດ້ ບາກໝົດແລ້ວເນາະ ໝົດແລ້ວ. ຕົກຕະປູ 12 ເລີຍ ຊຽນຂະໜາດຊ່າງ. ໂອ້ຍ ນິ່ງເປັນນິ່ງ ວ່ານິ່ງເປັນນິ່ງ. ກາຍແລ້ວ ໄປເລີຍ ໄປເລີຍບໍ່? ກາງເນາະ ໄປ ຢູ່ລະຫວ່າງກາງເນາະ. 14 7 ຄົນ 74 ແລະ ເປະກັນເນາະ. ຕິດໄປເລີຍ ຕິດໄປເລີຍບໍ່? ໄດ້. ໜັກບາກ 15 ໄມ້ເຮົາບໍ່ເຖິງ 15 ເນາະ 14 ເຄິ່ງ ໜ້ອຍໜຶ່ງ ເປັນຫຍັງ? ໜ້ອຍດຽວ ຈ້າ ໃສ່ນ້ຳມັນ ມັນເປັນສູດ ຕ້ອງໄດ້ໃສ່ນ້ຳມັນເນາະ. ປັບໝາກສິບໂລດແຫຼະແບບນີ້. ຕົວນີ້ສົ່ງອອກບໍ່? ແມ່ນ. ນີ້ ຕົວເຂົາອອກ ເຂົາ ກົດລົງ. ຈັກຫວີຊິປະກອບອັນນີ້ ຫວີໜຶ່ງກ່ອນບໍ່? ສອງ ສອງ ອໍ ມາທຳຕົວນັ້ນລະກັບຕີນເສົາ ຕີນເສົາລະ 5 ມື້ສັ້ນວັນດີ ກົກໄມ້ປະກ່ອນບາດນີ້ ຕັ້ງເນາະ 5 ມື້ສັ້ນວັນດີລະ ຊິຍໍເລີຍນະ. ເບິ່ງໄດ້ບ່າວຊາຍ ຈັກໜ່ອຍເຮັດເອງໄດ໋. ຫັ້ນແຫຼະເບິ່ງ ມາຮຽນເບິ່ງແດ່ນີ້. ຮະ? ມາຮຽນເບິ່ງແດ່ນີ້. ບໍ່ ຊາ ໂອ້ຍ ໂອ້ ເພິ່ນປ້ຳເລີຍເນາະ ກຳມະຄຸງນີ້ເນາະ. ຢ່ານີ້ເດ້ ເປີດຄລິບບໍ່ທັນ ບໍ່ທັນ. ໄວໂພດ ນະ ໝາກຄຸງ ປັບ ປັບເນາະ. ປັບແລ້ວ ສ້າງຫ້ອງນ້ຳນີ້ໄວນະ ໃຈເນາະ. ປັບແລ້ວເນາະ. ສົ່ງມັນ ເລື່ອຍປາຕອງແລ້ວມື້ອື່ນ ສູ້ບໍ່ໄດ້. ມື້ນີ້ປະກອບແຕ່ 2V ບໍ່? ຄັນມັນບໍ່ທັນປະກອບເອົາເລີຍ. ໄປ ໂອ້ ທາງພຸ້ນເນາະ. ປ້າຢູ່ໃສອາສາ? ນ້ອງຈັນທະນາ ສະບາຍດີເດີ. ໄດ້ຄ້ອນດາມເຫຼັກບໍ່? ໃສ່ລົດ ເຫັນທີ່ໂຮງຫ້າງ ມັກ ຮະ? ມັກ. ມາແຕ່ໃສ? ມາແຕ່ໃສ? ເຮືອນ. ໜຶ້ງແລ້ວເຂົ້ານ້ຳ? ໜຶ້ງແລ້ວ. ໂດຍ. ໄວ້ນ້ອງນີ້ເນາະ ແຕ່ເວັນ. ອ່ະ ມາ ຊິເບິ່ງຊ່າງເພິ່ນເຮັດເຮືອນນ້ອງເດີ. ເບິ່ງບ່າວມິກ. ບໍ່ລົມບໍ່? ຢຽບແລ້ວ. ກໍແຕ່ຢ່າຕະເລີນວັດເດ້. ນ້ອງຈັນທະນາຍິ້ມເປີຍແລ້ວບັດນີ້ນະ. ເຈົ້າຂອງບ້ານມາຢືນຄຸມ. ເຈົ້າຂອງບ້ານມາຢືນເບິ່ງແບບໃດ ງາມບໍ່? ໂອ້ ຄັກເລີຍ. ບໍ່ທັນເອົາລົງ ຢາກດຶງມັນໄປກ່ອນ. ເອົາ ໂອເຄ. ດີແຫຼະ. ເຂົ້າອີກບໍ່? ຕອກເຂົ້າກ່ອນ ຕະບູ. ຈະຕອກມັນເຂົ້າມາໃສ່ໄມ້ແລ້ວຈັ່ງໄດ້ບໍ່? ຕອກໃຫ້ມັນເຂົ້າອີກໜ້ອຍໜຶ່ງ. ພໍ ດີເລີຍເດ້. ແລ້ວ ແປັບດຽວເນາະ V1 ເນາະ. ຕອນນີ້ຄຸນສົງໄສນີ້ໄມ້ແຄນຫີນບໍ່ຈັກເນາະ ແມ່ນບໍ່? ແມ່ນ. ຖືກແລ້ວບໍ່? ເອົາຕົວນີ້ກ່ອນ ເສື້ອສາກລົງເສື້ອກ່ອນ. ເຂົາເອີ້ນ ໝັ້ນໃຈ ຢາກຊິເລີ່ມຍຸກໂມງງານຕົວນີ້ນະ. ຢາກຊິຍົວບໍ່? ເກົ່າແກ່ ຍຸກນີ້ ປະບໍ່ໄດ້ເນາະ. ແຕ່ພໍ່ແຕ່ແມ່ ຈຳບັດ ປັບ ຈັບເລີຍ ເຂົ້າ ພໍດີເລີຍເນາະ. ລອງເບິ່ງ ລອງ ໂອ້ ເຈົ້າລອງເບິ່ງ ຄືບໍ່? ຂ້ອຍຕອກນີ້ຄືບໍ່? ກ້ວຍສົດດັງເອີຍ. ໃສ່ຕະປູ ໃສ່ ຈັກດອກຕອກນີ້? ຫ້າດອກ. ໂອ້ ຢ່າຕອກກາງເດີ ໃສ່ໜ້ອຍ ກາງບໍ່ຕອກ ຕອກສີ່ດອກເດີ ຕອກແຈໆໆ ເຈາະໃສ່ໜ້ອຍ. ເຂົາບໍ່ຕອກໄດ້ໄມ້ແຄນຫີນນີ້ເດ້. ເອີຍ ຈະມັກຕອກນະ ເບິ່ງລອງ ບໍ່ຕອກກາງ ບໍ່ຕອກ ຊິເຈາະນັອດ ຢ້ານວ່ານະ. ໂອ້ ເຜື່ອໄວ້ກ່ອນເນາະ. ແມ່ນ. ມາແລ້ວ ເຂົາວ່າໄດ້ເຈົ້າເນາະ. ເຮັດແບບຄວາຍຕີນກາ ມີແຕ່ແຄມໆໝົດ. ຄືບໍ່ ບໍ່ມີ ກົດແລ້ວ. ຊິເຂົ້າຢູ່ບໍ່ເດ້ ຕະປູນີ້ເດ້. ເອີຍ ຜູ້ສາວຢູ່ນີ້ ມານັ່ງໃກ້ໆ ເບິ່ງ ເຂົາມີຕອກນີ້ ມາເບິ່ງເຂົາ ມານັ່ງໃກ້ໆນີ້. ເອົາບິກເອີ້ນຜູ້ສາວ ເອົາບິກ ຈັບຊື່ໆ ກົດແຫຼະ. ຈະໄດ້ບໍ່ມິກ ມັນຍາວທຸກຄົນ. ໂອ້ ເບິ່ງແຕ່ທ່າຈັບບໍ່ຄື ບໍ່ໄດ້ຂອນນີ້ ມັນອ່ອນຂອນ. ບໍ່ເຂົ້າດອກບໍ່ມິກ. ບໍ່ ຄັນມືຈັບຫັ້ນເຂົ້າ ຈັບເລີຍ. ຮະ? ຄັນບໍ່ຖືກຕະປູກໍປັບໃສ່ມື. ບໍ່ໄດ້ນະ ເບົາຂອນ ງົດແລ້ວຕະປູ. ດອກປະໄອ້ຊ່າງ ຈ້າເດີ ປະໄອ້ຊ່າງໃຫຍ່ຊະ. ຊອຍໄດ້ເນາະ. ມືດຽວເນາະ ມືດຽວ. ຮະ? ວ່າມືດຽວ ແຕ່ປະກອບເລີຍ ໄວເຕີບ. ຊຳນານຊ່າງ ອ້າຍຊ່າງແດງ ຫຼາຍຫຼັງເຕີບເດ້ເນາະ. ເທົ່າໃດ? ເຈັດຫຼັງປານນັ້ນແຫຼະ. ເຈັດຫຼັງ ໃຫ້ມັນນ້ອຍໆເດ້ ສະເພາະເຮັດ ຫຼັງແຫຼະ. ຢູ່ທົ່ງຫວາຍ ທົ່ງຫວາຍໄປແອ້ມຫຼັງໜຶ່ງ. ໂອ້ ທົ່ງຫວາຍເຮັດຈັກຫຼັງ? ໄປແອ້ມໃຫ້ເຂົາ ເຂົາຍໍແລ້ວຮຽບຮ້ອຍ. ມີແຕ່ແອ້ມບໍ່? ແມ່ນ ເຮັດຫຼັງໜຶ່ງ ເຮືອນນ້ອງສາລີ ແລ້ວເຮືອນນ້ອງບຸນກັບໄປຕໍ່ເຮືອນນ້ອງສາລີ. ແລ້ວລວມມີສອງຫຼັງເນາະ. ແລ້ວຕົວແອ້ມເຮືອນນ້ອງຝົນເນາະ. ບ້ານນ້ອງບອງອີກແມ່ນບໍ່? ແມ່ນ. ນ້ອງບອງ ນ້ອງກະເດີຍ ນ້ອງຫຍັງອີກ ມີຢູ່? ມີແຕ່ບ້ານອາຫັງສອງຫຼັງ. ອາຫັງສອງຫຼັງ ກັນດອນອີກສອງຫຼັງ. ນ້ອງເດີມກໍແມ່ນບໍ່? ແມ່ນ. ເທິງຫ້ອງ ເທິງເຮືອນຄົວແຫຼະເນາະ. ເຈັດຫຼັງ ແປດຫຼັງ. ອໍ ບ້ານນ້ອງພິນອີກ. ເອີ ຍັງຈະມີງານເຂົ້າມາເລື້ອຍໆແຫຼະ. ນ້ອງນຸ່ງບໍ່ລືມກັນ ເອົາຊ່າງອື່ນກໍແລ້ວ ເອົາກໍບໍ່ໄດ້ເຮັດແລ້ວ. ອ້າຍແຫຼະດີສຸດ ໂດຍ ຊ່າງ ເຮືອນຄົວກໍໄດ້ ໄມ້ກໍໄດ້ ຄົບຊຸດ ສະແລ້ວມັນຄົບເລີຍນະ. ມັນກໍແລ້ວແຕ່ທາງເຈົ້າພາບ ຫຼືວ່າບ້ານເຂົາຫັ້ນແຫຼະເນາະ. ແມ່ນ. ແຕ່ວ່າທາງເຈົ້າຂອງເຮືອນເຂົາ ມີຊ່າງ ເຮົາກໍເວົ້າບໍ່ໄດ້ເນາະ. ແມ່ນ. ແບບອັນນ່າ ເຮືອນນ້ອງນະພົນມີຜູ້ຊ່ອຍ ແລ້ວ ມີຜູ້ຊ່ອຍນັ້ນແຫຼະເດ້. ແລ້ວຜູ້ໃຫຍ່ຄືແມ່ໆເພິ່ນຢາກໃຫ້ອ້າຍໄປຊ່ອຍແອ້ມໃຫ້ ຕ່າງລາວຕົ້ນເຮົາຫັ້ນນະ. ໄປແອ້ມໃຫ້ຊ່ອຍ. ບັນຍາກາດຍາມຄ່ຳແນວນີ້ພໍຢູ່ເນາະ. ພໍຢູ່ ງຽບເຫງົາ. ວັງເພນນີ້ຕິ ຮ້ອນອີ່ຫຼີເນາະ. ເອີ ວັງເພນນີ້ ໂອ້ຍ ໄປບໍ່ໄດ້ ປ່ຽນເສື້ອລະ. ໃສ່ເສື້ອແຂນຍາວບໍ່ໄດ້ແລ້ວນະ ວັງເພນ. ໃສ່ເສື້ອນັ້ນ ແຮງອ້າຍແດງແຮງໃສ່ແຕ່ແຂນສັ້ນໝົດມື້ເລີຍເນາະ. ເສື້ອແຂນຍາວມາ. ແຮງຮ້ອນອີກ. ຫ້ອງນ້ຳເພິ່ນກໍມື້ນີ້ເທເນາະ. ມື້ອື່ນປິດປະຕູບໍ່? ບໍ່ໃສ່ມັນກ່ອນເນາະ ບໍ່ແລ້ວຈັ່ງໂບກ. ຕົວໃດ? ໃສ່ຫົວຊັກໂຄກກ່ອນ. ໃສ່ຫົວຊັກໂຄກແລ້ວໂບກ. ປາຍຫ້ອງ ເຂົ້າໄປຖ່າຍແຫຼະ. ມື້ນັ້ນກໍຊິໃສ່ເລີຍຕິ ຕຳນັ້ນ. ຮຽບຮ້ອຍ. ຕະປູ 10 ນະ. ຕະປູນີ້ມັນໃຫຍ່ ຕົວນີ້ 12 ໃຫຍ່ໂພດ. ຊ່າງຕອກເມື່ອຍເດ້ ເພື່ອຊິແລ້ວດອກໜຶ່ງເນາະ ຫຼາຍອີເຫຼືອ. ມານັ່ງສູບກອງຢູ່ນີ້. ອູ້ຍ ຊ່າງເພິ່ນຕອກພີ່ນ້ອງເອີຍ ມາອັບເດດ. ຍັງອີກວີໜຶ່ງພີ່ນ້ອງເອີຍ. ເປັນແນວໃດ? ໄປເລີຍບໍ່? ໄປ ໄປ ບໍ່ມິກ. ໂຊແຮງໃຫ້ຜູ້ສາວເຫັນ. ເອີ ໂຊແຮງແດ່. ແຮງ ແຮງເຫຼືອເຟືອບໍ່ມິກຫວາ? ປະກອບວົງທີອັນນັ້ນ ທີສອງອີກ. ຕົວນີ້ໄດ້ບາກບໍ່ແບບ ໂອ້ ຍັງເນາະ. ຍັງໆ. ເອົາມື້ນີ້ກ່ອນເນາະ. ມື້ນີ້ກ່ອນ ມັນຍາກຫຼາຍ. ຢ້ານສັບສົນ. ຢ່າພີນຕົວນີ້ຊ້ຳ. ໂທ້ ລວດເລັວທັນໃຈຊ່າງ. ຄັ້ງແລກໄດ້ມາເບິ່ງນີ້. ແມ່ນ. ບ່າວມິກກໍຄັ້ງແລກບໍ່ຈັກ. ແຫຼະ ແມ່ນແຫຼະ. ບໍ່ເຄີຍເຫັນເດ້ວ່າຊິແບບ ຕັ້ງແຕ່ບາກ ຕັ້ງແຕ່ນີ້ນະ. ບ້ານປະກອບເລີຍເນາະ. ບາກປຶບ ຕອນແລກປະກອບເລີຍ ໄວ. ວົງທີສອງບັດນີ້. ເບິ່ງອັນນັ້ນຄ່ອຍກ່ອນ. ໃຫຍ່ເວີຍ. ມັນໃຫຍ່ຢູ່. ນີ້ເດ້ບິກ. ໄປເອງດຸເດເນາະ. ເໜັບຢູ່ຫູ ມາຫາຢູ່ລີ້ນເນາະ ບໍ່ເຫັນ. ໝໍ້ກາງນີ້ບໍ່ໄດ້. ໝໍ້ກາງໃຫຍ່. ເອີ. ຄ່ຳກໍບໍ່ໄດ້ເລີຍ ວຽກມັນຮ້ອນ. ໄດ້ຕອນຄ່ຳໆ ຕອນເຊົ້າເນາະ. ມານັອດໃຫຍ່ຈອດໃສ່ເນາະ ຫົວຂອດ. ໄດ້ເລີຍນະ. ແລ້ວມັນຕອກຕຶກໄປ ກູຄືຊິເບິດເດືອນເບິດອອກ. ຈອດນັອດໃສ່ ຕອດງ່າຍ. ຕະກີ້ຫົວມັນໜາບໍ່ໜາ ຫົວມັນມຸດ. ລຸງຢືມໄປ ໄປຜ່າປຶຕອກໄດ້ນີ້. ມັນກໍເຂົ້າດີເນາະ. ເຂົ້າ. ຢ່າຕະເລີນເດ້. ເພິ່ນພາເມືອບ້ານເນາະ. ສົມ ພໍດີເບິດບໍ່? ຈັກແມັດກວ້າງ? 5 ແມັດ. 5 ແມັດ. ຫ້ອງນີ້ ຄູນຫົກ. ຫ້ອງ ຫ້ອງນີ້ບໍ່? ແລ້ວກະ 2 ແມັດ 4. 2 ແມັດ 4. ມີແຜ່ນລຽບແຜ່ນໜຶ່ງເນາະ ຄັນວ່າແຜ່ນລຽບ. ກາງເສົາສອງ. ພໍແລ້ວເນາະ. ດີ ອຸ້ຍ ຕົກໃຈເລີຍ. ເອົາບໍ່? ເຂົ້າມາກ່ອນ ເຂົ້າມາກ່ອນ ຕູດເສົາໃສ່ຕິ ຕູດເສົາຂຶ້ນໃສ່. ໂອ້ຍ ມີສາກເນາະ. ກ້ອນໃຫຍ່ເນາະ. ຕີບັກໃຫຍ່ ກ້ອນ 5 ໂລ. ຕອກເສົາມາປີນັ້ນ. ເດີ ພໍແລ້ວ. ອອກຫົວອອກເອົາ. ມາແລ້ວ ມາແລ້ວ. ໂອ້ ມີມຸ້ງອີກ ມີສົ່ງອີກເນາະ. ແປັບດຽວເນາະ ເບິ່ງຄືໄວວະ. ເອີ ລວດເລັວທັນໃຈ ບໍ່ມິກເນາະ. ຂ້ອຍກໍເບິ່ງເລີຍແຫຼະ ບາງທີໄດ້ເຮັດເຮືອນ. ເບິ່ງສູດເລີຍ. ມັນກໍງ່າຍ ເວລາເຮົາເຮັດ ມັນຄືເຮືອນຕົວເອງນະ. ພໍດີບໍ່? ອອກບໍ່? ໂອເຄບໍ່? ສາທຸ ມັນດົນພີ່ນ້ອງເອີຍ ເຮົາສາຍກະເກັບຄວາມຈຳໄດ້ບໍ່ຫຼາຍ ໄດ້ອັບເດດສ່ຳນີ້ ດຽວໃຫ້ບ່າວມິກອັບເດດຕໍ່ພີ່ນ້ອງເອີຍ ຄລິບຕໍ່ໄປ. ໂອເຄພີ່ນ້ອງ ຄລິບນີ້ບ່າວສາຍກະຊິຈົບຄລິບໄປພຽງເທົ່ານີ້ເດີພີ່ນ້ອງເດີ ດຽວໃຫ້ບ່າວມິກອັບເດດຕອນຕໍ່ໄປພີ່ນ້ອງ ວ່າຊິເປັນຈັ່ງໃດ ຫຼືວ່າທາງອ້າຍແດງເພິ່ນຊິເຮັດຫຍັງຕໍ່ ໃຫ້ບ່າວມິກອັບເດດຕໍ່ໄປພີ່ນ້ອງເອີຍ. ໂອເຄພີ່ນ້ອງ ຄລິບນີ້ກະບ່າວສາຍກະຊິຈົບພຽງເທົ່ານີ້ພີ່ນ້ອງ. ກ່ອນອື່ນກະຂໍຂອບໃຈທາງຜູ້ໃຫຍ່ໃຈບຸນທຸກໆທ່ານ ຫຼືວ່າທາງຜູ້ໃຫຍ່ໃຈບຸນ ທາງນ້ອງຍອນທະນາ ຂໍໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ເບິດສູ່ຜູ້ສູ່ຄົນເດີ ພໍ່ແມ່ FC ຫຼືວ່າຜູ້ໃຫຍ່ໃຈບຸນທຸກໆທ່ານພີ່ນ້ອງ. ພົບພໍ້ກັນໃໝ່ໃນຄລິບໜ້າພີ່ນ້ອງ ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ໄປ ບ່າວມິກ ບາຍບາຍ. ຍັງບໍ່ແລ້ວພີ່ນ້ອງ ໃຫ້ບ່າວມິກອັບເດດຕອນຕໍ່ໄປພີ່ນ້ອງ ບາຍ.